ໂດຍອີງໃສ່ສະພາບໄພພິບັດທີ່ທຳມະຊາດສ້າງໃຫ້ຂຶ້ນມານີ້ ໄດ້ທຳການສູນເສຍຊັບສິນ ແລະ ເງິນຄຳ ຊັບສົມບັດຕ່າງໆຂອງປະຊາຊົນໃນຂອບເຂດທົ່ວປະເທດ ບໍ່ລວມ ບໍ່ສະເພາະເມືອງຫົວເມືອງຂອງພວກເຮົາ ກໍເປັນເມືອງໜຶ່ງຢູ່ໃນແຂວງຫົວພັນທີ່ມີຜົນກະທົບນີ້ ໄດ້ທຳລາຍຢ່າງໜັກໜ່ວງ. ໃນວາລະໂອກາດນີ້ ປວງຊົນລາວທັງຊາດ ກໍຄືປະຊາຊົນບັນດາເຜົ່າ ແລະ ສັງຄົມ ກໍສຸດທີ່ເຫັນອົກເຫັນໃຈແກ່ຜູ້ທີ່ໄດ້ປະສົບເຄາະຮ້າຍດັ່ງກ່າວ. ບໍ່ລວມ ບໍ່ສະເພາະພະແນກກະສິກຳປ່າໄມ້ຂອງພວກເຮົາ ກໍໄດ້ມີການລະດົມນ້ຳຈິດນ້ຳໃຈຈາກພະນັກງານລັດຖະກອນພາຍໃນພະແນກ ໄດ້ຮິບໂຮມເອົາວັດຖຸປັດໄຈຈຳນວນໜຶ່ງ. ວັດຖຸດັ່ງກ່າວນີ້ເຖິງບໍ່ຫຼາຍ ແຕ່ເປັນສະແດງເຖິງນ້ຳໃຈເອື້ອເຟື້ອຄວາມສາມັກຄີຮັກແພງ ແລະ ເຫັນອົກເຫັນໃຈແກ່ຜູ້ປະສົບໄພ ແລະ ພວກເຮົາໄດ້ນຳເອົາຈິດໃຈ ແລະ ນ້ຳຈິດນ້ຳໃຈຂອງພະນັກງານພາຍໃນພະແນກນັ້ນ ມາມອບໃຫ້ແກ່ປະຊາຊົນ ແລະ ກໍໂດຍຜ່ານອຳນາດການປົກຄອງຂອງບ້ານນີ້ ແລະ ຫວັງຢ່າງຍິ່ງວ່າ ວັດຖຸດັ່ງກ່າວນີ້ຈະບັນເທົາໃຫ້ແກ່ການຊົມໃຊ້ໃຫ້ແກ່ປະຊາຊົນຜູ້ທີ່ໄດ້ຮັບເສຍຫາຍອັນໜັກໜ່ວງ ໂດຍສະເພາະແມ່ນຄອບຄົວທີ່ໄຮ້ເລົ້າເຂົ້າ, ສຳລັບຄອບຄົວທີ່ບໍ່ມີເຄື່ອງໃຊ້ໃນເຮືອນຄົວ ແຕ່ອາດຈະໄດ້ແບ່ງປັນກັນຊົມໃຊ້ຢ່າງຕາມຄວາມເໝາະສົມ. ແຕ່ວ່າເຖິງຢ່າງໃດກໍຕາມ, ບັນດາສະຫາຍທີ່ນັບຖືຮັກແພງ, ການປະສົບໄພພິບັດໃນຄັ້ງນີ້ ຢູ່ໃນທົ່ວປະເທດລາວຂອງພວກເຮົາ ກໍຄືດັ່ງພວກທ່ານໄດ້ຮັບຮູ້, ໂດຍສະເພາະແມ່ນບັນຫານ້ຳຖ້ວມທີ່ໜັກໜ່ວງ ກໍຄືແມ່ນແຂວງຄຳມ່ວນ, ແຕ່ວ່າຜົນເສຍຫາຍທີ່ໜັກໜ່ວງກໍແມ່ນແຂວງອັດຕະປື. ສ່ວນຢູ່ແຂວງຫົວພັນຂອງພວກເຮົານີ້ກໍຢູ່ໃນສີ່ເມືອງທີ່ໄດ້ຮັບຜົນກະທົບໜັກ. ໃນຫັ້ນກໍແມ່ນເມືອງຫົວເມືອງຕິດຢູ່ໃນອັນດັບໜຶ່ງແຫຼະເນາະ ທີ່ພົບຜົນກະທົບ. ເຖິງວ່າຈາກສະພາບການດັ່ງກ່າວຫັ້ນ ບັນດາສັງຄົມ ແລະ ສັງຄົມ ປະຊາຊົນຕ່າງໆ ກໍມີຄວາມເສຍດາຍ ແລະ ໂສກເສົ້ານຳພວກສະຫາຍຫັ້ນແລ້ວ ແລະ ກໍຫວັງຢ່າງຍິ່ງວ່າພວກສະຫາຍກໍຍັງຈະສືບຕໍ່ໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກສັງຄົມໃນອະນາຄົດ. ແຕ່ວ່າເຖິງຢ່າງໃດກໍຕາມ, ການຊ່ວຍເຫຼືອຂອງສັງຄົມແມ່ນພຽງແຕ່ເປັນສ່ວນໃດສ່ວນໜຶ່ງເທົ່ານັ້ນ. ອັນສຳຄັນທີ່ຈະພົ້ນຈາກຄວາມທຸກຍາກໄດ້ ໃຫ້ແກ່ຄອບຄົວຜູ້ປະສົບໄພຫັ້ນ ຂໍຮຽກຮ້ອງມາຍັງອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໃນບ້ານຫັ້ນແຫຼະ ເປັນກຳລັງຫຼັກໃນການແກ້ໄຂບັນຫາດັ່ງກ່າວ, ໂດຍສະເພາະແມ່ນການສ້າງທີ່ຢູ່ອາໄສ, ການແບ່ງປັນການກິນຢູ່, ວັດຖຸຮັບໃຊ້ໃຫ້ແກ່ຄອບຄົວດັ່ງກ່າວຫັ້ນ ແມ່ນມາຫົວໃຈອັນຫຼັກແມ່ນປະຊາຊົນພາຍໃນບ້ານນີ້ແຫຼະເນາະ. ຈາກນັ້ນພາກສ່ວນພາຍນອກເພິ່ນກໍໃຫ້ການສະໜັບສະໜູນ, ແຕ່ວ່າກໍສະໜັບສະໜູນໄດ້ໃນບາງຢ່າງ. ຊີວິດການເປັນຢູ່ທັງໝົດທີ່ການດຳລົງຮ່ວມຊີວິດກັນນີ້ ແມ່ນປະຊາຊົນພາຍໃນບ້ານເຮົານີ້ເປັນເສົາຫຼັກໃນການຊ່ວຍເຫຼືອຊຶ່ງກັນແລະກັນ. ສັນຫວັງຢ່າງຍິ່ງວ່າພວກສະຫາຍຈະໄດ້ໃຫ້ຄວາມເອົາໃຈໃສ່ເປັນພິເສດຕໍ່ອຸທົກກະໄພໃນຄັ້ງນີ້ເນາະ ແລະ ໄດ້ຖືໂອກາດນີ້ ຂໍອວຍພອນໃຫ້ແກ່ຄະນະພັກຄະນະນຳ, ອຳນາດການປົກຄອງ, ທັງແກ່ແນວໂຮມ, ປະຊາຊົນທັງໝົດ, ທັງນ້ອຍທັງໃຫຍ່ແຫຼະ ຈົ່ງພ້ອມກັນຢູ່ດີມີແຮງ, ຢ່າເຈັບຢ່າໄຂ້ ແລະ ກໍພ້ອມກັນບຸກບືນເພື່ອພັດທະນາຄອບຄົວ. ກູ້ເອົາບັນດາຊັບສິນຫັ້ນມາໃຫ້ໄດ້ໄວ, ໂດຍສະເພາະແມ່ນການຊອກຫາທຸກວິທີທາງຫັ້ນແຫຼະເນາະ, ໂດຍສະເພາະແມ່ນການຕັ້ງສະຖານທີ່ເຮືອນຊານ, ວັດຖຸຮັບໃຊ້ໃນຄອບຄົວ ແລະ ເຮັດໃຫ້ຊີວິດການເປັນຢູ່ກັບຄືນມາສູ່ສະພາບປົກກະຕິ. ສະນັ້ນ ທາງຂັ້ນເທິງທຸກຂັ້ນເພິ່ນກໍບໍ່ປະບໍ່ວາງ, ໄດ້ມີສິນເສື້ອຜ້າແພທຸກປະການ ນັບແຕ່ເຂົ້າກິນ ເອົາມາປະກອບສ່ວນຊ່ວຍອຳນວຍຊ່ວຍເຫຼືອປະຊາຊົນຈຳນວນທີ່ຖືກເຄາະຮ້າຍ. ສະນັ້ນ ໃນນາມສ່ວນຕົວ ຕາງໜ້າໃຫ້ການນຳຂອງບ້ານສົນຂົວນີ້ ກໍຂໍຂອບອົກຂອບໃຈນຳພວກທ່ານ. ຖ້າວ່າພວກທ່ານຈະເດີນທາງເມືອ ກໍໃຫ້ມີຄວາມສະຫຼອດປອດໄພ ຮອດຢາວຮອດເຮືອນ ແລະ ນຳພາໜ້າທີ່ວຽກງານຂອງທ່ານໄປແມ່ນແລ່ນສະດວກໃນສະພາບຕໍ່ໜ້າ. ອີກອັນໜຶ່ງ ກໍຂໍຄວາມຂອບອົກຂອບໃຈທີ່ໄດ້ສະຫຼະໂອກາດເວລາມາອຸດໜູນແນວຄິດຈິດໃຈທາງການນຳຂອງບ້ານ ແລະ ກໍຄືເຖົ້າແກ່ແນວໂຮມ ໄດ້ມີນ້ຳຈິດນ້ຳໃຈສະໜັບສະໜູນຮັບຕ້ອນທຸກຢ່າງ, ແຕ່ເສຍດາຍແຕ່ວ່າສະພາບປາກົດການຫຍໍ້ທໍ້ອັນກະທັນຫັນ ລະເຮັດໃຫ້ປະຊາຊົນບ້ານສົນຂົວນີ້ຖືກອັບອາຍຂາຍໜ້າພໍສົມຄວນ. ສະນັ້ນ ມາຮອດນາທີນີ້ ກໍຂໍຂອບອົກຂອບໃຈນຳພວກທ່ານເປັນຢ່າງຍິ່ງ ແລະ ຂໍອວຍໄຊໃຫ້ພອນພວກທ່ານ ຈົ່ງມີສຸຂະພະລະອັນສູງສົ່ງຕໍ່ໜ້າທີ່ການງານ. ຂໍຂອບໃຈ.